ຊີມເບິ່ງ. ເປັນຈັ່ງໃດ? ສະບາຍດີທຸກຄົນ ສະບາຍດີຕອນເຊົ້າໆນະທຸກຄົນເນາະ. ຫຼັງຈາກເຮົາມາແຕ່ຢາມມອງ ຫຼືວ່າໃສ່ມອງແຫຼະທຸກຄົນ ຢາມມອງເນາະ ເຮົາກະຊິເຮັດກັບເຂົ້າກ່ອນບັດນີ້. ທີມງານເຮົາກະສ່ວນໜຶ່ງກະຄົວປາ ແລ່ປາເນາະ ຂຶ້ນຮ້ານລົມຄວັນຄືເກົ່າຫັ້ນແຫຼະທຸກຄົນ ໃຫ້ມັນແຫ້ງເນາະ. ແລ້ວເຮົາກະຊິເອົາປາແຫ້ງເມືອ ສ່ວນໜຶ່ງກະຊິເຮັດຂີ້ປານະທຸກຄົນເນາະ. ມື້ນີ້ເຮົາຊິເຮັດກ້ອຍປາເນາະ ຂາດບໍ່ໄດ້ເດ້ກ້ອຍປາມື້ນີ້ ປາປາກ ຫຼືວ່າປາຕະພຽນແຫຼະທຸກຄົນ. ລ້າງຖຽງກ່ອນ ກ່ອນຊິເຮັດກ້ອຍປານີ້ ມາແຕ່ລະເທື່ອນີ້ ໂອ້ຍ ຄັນຂາດພານຮຽງນີ້ກະ ສ່ວນເຮັດກັບເຂົ້າກະເປັນນາຍພານໂລດແຫຼະແທນ. ເອົາຝາຖັງມາແດ່ ອູລ້ຽງ ເອົາຖ້ວຍເດີ. ຖືກຫົວດຽວເລີຍນີ້ ຖືກ 12 ເຊັນ. ບໍ່ ໂອ້ຍ ຊີ້ນຈະແມ່ນຫຼາຍອີ່ຫຼີ ແລ້ວເຂົາຈຶ່ງວ່າປາຊີ້ນ. ເຈົ້າສະມາປາພານຕອບ ໂອ້ຍ ປາພານຕອບຢູ່ຜູ້ດຽວ. ຂ້າງລົງມານີ້ນະ ບໍ່ແມ່ນວ່າຊິ ຂ້າງມັນເຄີຍທ່ຽວຊື່ໆ ບໍ່ທັນໃຫຍ່ເຮັດ ລູກຕົກໃສ່ຫົວ ລູກອີ່ສັງ ລູກຍັງບໍ່ ນອນແຫ້ງຢູ່ເດ້. ໄປເຮັດຫຍັງແລ້ວບັດນີ້? ໄປເຮັດຫຍັງບັດນີ້? ວ່າໄປເຮັດຫຍັງບັດນີ້? ມັນບໍ່ກິນ. ມາ ຮະ ມາຢູ່ນີ້ແລ້ວ ຢູ່ເຮືອນຫາຢູ່ປາຢູ່. ເນຍໄປເຫັນປາ ບໍ່ໄດ້ງ່າຍເດ້ ແມ່ນປາ. ເຮົາແຊ່ນ້ຳເກືອເດ້ທຸກຄົນ ແຊ່ນ້ຳເກືອໃຫ້ມັນອັນນີ້ເນາະ ໃຫ້ຊີ້ນມັນຂາວ ໃຫ້ຊີ້ນມັນແຂງ ເຮົາຈັ່ງມາພັກນະ. ຫຼືວ່າຖ້າເຮົາແຊ່ນ້ຳເກືອມັນຈະຫົດເຂົ້າເລີຍທຸກຄົນ ເຮົາຈະແຊ່ໄວ້ນີ້ກ່ອນ. ສ່ວນໂຕມັນນີ້ກະນາຍພານກະຊິອັນນັ້ນ ຊິຕົ້ມນະ ຕົ້ມຫົວຕົ້ມອັນນີ້ມັນເນາະ. ມັນໄຂ່ເດີ. ໃຜວ່າຄົນມີວິຊາງູດິນ. ສາມໂຕ ທາງດຽວເລີຍ. ສາມໂຕ. ບໍ່ໄດ້ກູ້ໄດ້ມອງໃຫຍ່. ຮະ? ບໍ່ໄດ້ກູ້ໄດ້ມອງໃຫຍ່. ມອງໃຫຍ່ສາມຫົວ. ມອງໃຫຍ່ສາມຫົວ. ແມ່ ມື້ແລງຂ້ອຍໄປໃສ່ ຂ້ອຍ ບົນຫົວຕາດກົງຂ້ອຍຍັງບໍ່ທັນໄດ້ໃສ່ໃດ ຂ້ອຍຊິໄປໃສ່ມື້ແລງ. ໃສ່ຢູ່ໃນຖົງລົດ. ຮະ? ຖົງລົດ. ບໍ່ນະ ຂ້ອຍຊິໄປໃສ່ມື້ແລງ. ໂຕນີ້ເຮົາກະຊິຕົ້ມໂຕມັນນະ ແລ້ວກະຫົວມັນເນາະ ເອົາຕົ້ມໃສ່ນີ້ ແລ້ວກະຕົ້ມເອົານ້ຳມັນເລີຍ. ຕົ້ມປາໄວ້ ເຮົາກະຊິມາຟັກປາເຮົາໄປກ້ອຍຕໍ່ທຸກຄົນເອີຍເນາະ. ຊິເອົາຖ້ວຍໃຫ້ພານມອງ ພານມອງເພິ່ນຊິຂົ້ວຂີ້ປາທຸກຄົນ. ບັດນີ້ໄປຄັ້ນບັກນາວຕໍ່. ໂອ້ຍ ເກືອຈັກໜ່ອຍ ກ່ອນເຮົາຊິຄັ້ນບັກນາວນະ. ບໍ່ໄດ້ເຮັດກິນເຖິງເດ້ ຈັກມັນຊິເປັນແນວໃດ. ຂໍອະນຸຍາດໃຊ້ມືເດີ ເບິດທຸກຜູ້ທຸກຄົນເດີ ໃຊ້ມືຄັ້ນເລີຍ. ໜ່ວຍໃຫຍ່ຊື່ ບໍ່ມີນ້ຳເດີ ບັກນາວ. ນີ້ ອັນດັບແລກ ໂອ້ຍ ແດງໆ ໃສ່ກ່ອນ. ບໍ່ເອົາເຜັດເດີ. ຫຶ ກິນເຜັດບໍ່ໄດ້ບໍ່? ເອົາບ່ວງມາໃຫ້ແດ່ອັນໜຶ່ງ. ຫາກິນເຜັດບໍ່ໄດ້. ຮະ ບໍ່ເຮົາບໍ່. ແລ້ວເຂົາບໍ່ໄດ້ຖື ມີແຕ່ກາງເກງໃນແລະຈົບ. ຫອມແລ້ວໄດ໋ນີ້ ຊີມເບິ່ງ. ໂອ້ ເຂົ້າກັນກ່ອນ. ເອົາໄວ້ ເປັນຢາຕິສັດ. ຄ່ອຍແຈ່ວຂຶ້ນເບິດເທົ່ານັ້ນເດີ. ມັນບໍ່ຄືອັນໃດ ກ້ວຍຄົນ ໂອ້ຍ ຫຼືວ່າພາສາມັນເຂົ້າກັນດີ. ແດງນະພານ ຄັກ. ເອົາຂຶ້ນນຳຕິ ຄ່ອຍແຈ່ວໃສ່ອີກ ຄັກເອີຍ. ຄົບເມນູ ຕົ້ມປາກໍໄດ້ທີ່ເລີຍ. ປານ້ອງເພິ່ນປຸງເລີຍນີ້ ເບິ່ງຊີມເບິ່ງກ່ອນ. ຄັກທຸກຄົນເອີຍ ຕົ້ມມັນຮ້ອນ. ໄດ້ທີ່ແລ້ວທຸກຄົນ. ນີ້ນ້ຳຕົ້ມທີ່ເຮົາຄັ້ນອອກເນາະ ເຮົາກໍຊິມາເຮັດນ້ຳແຈ່ວຄືເກົ່າທຸກຄົນເອີຍ. ຄັນມອງໄປເອົາ. ໃກ້ແລ້ວໃດ໋ ຍັງຫົວຫອມ ຍັງຜັກຫອມ ຍັງຜັກຫອມ. ຊີມເບິ່ງ. ເປັນຈັ່ງໃດ? ພັນໃດ? ບໍ່ຕ້ອງເວົ້າ. ເຄັມ. ແຊບ. ເອົາ ເອົາມາຊີມເບິ່ງຫັ້ນ. ເອົາ ລຸງຂ້ອຍຊິຊີມອີກແລ້ວທຸກຄົນເອີຍນີ້. ເອົາ ເອົາບໍ່? ເອົາ. ນີ້ ນີ້ ຄັກບໍ່? ຄັກ. ນີ້ທຸກຄົນ ກິນໂຕນີ້ມັນຄັກໄດ໋ປານີ້. ກະປຸ້ງມັນທຸກຄົນເອີຍ ນີ້ກະປຸ້ງມັນນະ ຊີມກ່ອນ. ເປັນຫຍັງຊິແມ່ໄປ ຄັກ ແຊບທຸກຄົນເອີຍ. ໄປ ທີມງານເຮົາພັກ ພັກສົ້ມຂີ້ປາ. ນີ້ຖ້ວຍເຮົາ ຊິໃສ່ຖ້ວຍເລີຍເດີຈານເອີຍ. ເອົາຄົນລະມື້ກິນ. ຍັງສະມາເອົາກາເຟມານຳ. ເອົາກາເຟເພິ່ນເດ້ ເພິ່ນຊິກິນຕ່າງ. ເອົາ ໃຜບໍ່ເຖິງກໍຢື້ເອົາເລີຍ. ມັນກຳລັງໃກ້ເນາະ. ມື້ລ້ຽງເພິ່ນນອນບໍ່? ເອົາໄປໃສ່ນ້ຳເຮືອນນີ້ ບໍ່ເຫັນ ກູໄປເບິ່ງ ວ່າ ເອົາໄປຄືນ. ເອົາ ເຊົ້າໄປເຫັນ ຫັ້ນບໍ່ເຫັນເລີຍ. ນີ້ກໍໄດ້ເລີຍນະ. ນີ້ແຫຼະ ຖ້ວຍຍາວໆນີ້. ຍັງທົ່ວເຖິງກັນ. ມາ ມາ ເອົາລອງພາໄປ. ໃສ່ອູດ້ຽງມາເດີ ໃສ່ແມ່ທັບ. ແມ່ທັບກໍບໍ່ເຫັນຢູ່ໃສ. ຍາມກິນເຂົ້າເພິ່ນບໍ່ນັ້ນແຫຼະແມ່ທັບ. ໃສ່ແມ່ທັບກຸ້ງຫັ້ນ. ຍື່ເອົາເດີ ຍື່ເອົາເດີ. ເອົາແລ້ວ ຢູ່ບໍ່ເຖິງ ເອົາໄປພຸ້ນໝໍ້ຫັ້ນ ສົບຄາໂລດ. ເອົາມາພີ້ໝໍ້. ເອົາ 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 ຊ້ອນຕັກອອກເບິດແລ້ວ. ເອົາ ມາ ມາ ທຸກຄົນກິນເຂົ້ານຳກັນ ກິນເຂົ້າເຊົ້າເລີຍນີ້. ໂອ້ຍ ເຂົ້າເຊົ້າເປັນເຂົ້າທ່ຽງທຸກຄົນເອີຍນີ້. ກັບເຂົ້າເຮົາກະຫຼາຍຢ່າງ ເທິງກ້ອຍ ເທິງລາບ ເທິງຕົ້ມ ທຸກຄົນເອີຍ. ຂາດບໍ່ໄດ້ກໍຄືນີ້ແຫຼະ ຂີ້ປານີ້ ຜັກ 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 ແຕ່ວ່າຢູ່ແມ່ນ້ຳລຳເຊນີ້ ຜັກເຮົາກໍຄົບເລີຍທຸກຄົນ. ມັນບິນໄປຫາໄກ່ເຂົາເສີຍ ໄກ່ເຂົາຄັກອີ່ຫຼີວ່າ. ກົງບາດດຽວກໍພໍດີບິນຂ້າມຫ້ວຍໄປຫາໄກ່ເຂົາໂລດ. ຂອງກິນແຊບກໍເບິດແລ້ວເນາະ ເຮັດລາບແລ້ວ. ມັນເຮັດລາບເລື່ອງຕົວະ. ນີ້ແຫຼະນ້ອງ ເຮັດຊ່ຳນີ້ແຫຼະຜ່ານ. ມາ ກິນເຂົ້າກິນນ້ຳແລ້ວກະ ນາຍພານກະຊິໄປເຮັດສົ້ມຂີ້ປາກ່ອນທຸກຄົນເອີຍເນາະ. ສົ້ມຂີ້ປານີ້ມັນກະບໍ່ເຄີຍເຮັດຈັກເທື່ອດອກ ແຕ່ວ່າຊິໃຫ້ຫົວໜ້າໃຫຍ່ບອກ ຫຼືວ່າຝຶກຫັ້ນແຫຼະທຸກຄົນ. ໃສ່ເກືອຈັກ 10 ໂລເນາະ ຫຼາຍເຕີບເລີຍທຸກຄົນ. ຄືວ່າມືດຽວນະ ຕົວນີ້ກໍຄືໄມ້ຄົນ ເຮົາຈະບໍ່ເອົາມືຄົນນະ ຈະເອົາໄມ້ຄົນເລີຍ ມັນຈັ່ງເຂົ້າກັນດີທຸກຄົນ. ເລື່ອງເຮັດສົ້ມຂີ້ປານີ້ຂາດບໍ່ໄດ້ກໍຄືຂ່ານີ້ທຸກຄົນເອີຍ ໃສ່ຂ່າມັນຍັງແຊບ. ເຮົາຈະຊອຍໆ ແລ້ວກໍໄປຕຳນະທຸກຄົນ. ຖ້າເຮົາບໍ່ຊອຍນີ້ກໍ ຖ້າເຮົາບໍ່ຊອຍມັນກະບໍ່ເຂົ້າກັນນະ ຕຳມັນກະຕຳຍາກເນາະ. ຈະຕີຖ້າພານມອງ ພານມອງເພິ່ນຕຳຂ່າທຸກຄົນ. ສຳລັບແລ້ວໃສ່ຫຍັງກ່ອນ? ເກືອ ເກືອຢ່າພາວ ເບິດນີ້ບໍ່? ໃສ່ຫຼາຍເດີ ຊີມເບິ່ງກ່ອນ ຢ່າພາວໃສ່ຫຼາຍເດີເກືອ. ລຽງເບິ່ງອັນນັ້ນກ່ອນ ລຽງ ລຽງນີ້ ລຽງປານະ ຊິເບິ່ງ ລຽງນີ້ ລຽງມາ ນ້ຳຂ່ອຍກະໃສ່ແຫຼະ ໃສ່ໜ້ອຍໜຶ່ງ ໃສ່ເພິ່ນ ນ້ຳຂ່ອຍກະໃສ່ແລ້ວນີ້ ໃສ່ ເຂັ້ມຫຼາຍບໍ່ໄດ້ເດ້. ໂອ້ຍ ມັນຍັງຊິມີມື້ຕໍ່ໄປ. ລອບບາງຢ່າງນີ້ເຈົ້າວ່າ ເຈົ້າມາ ບໍ່ໄດ້ມານະ. ເຫັນບໍ່ ພານມອງຈະໄປໃດ ຄືຂອງສີບ້ານ ສີດຳ ໜຽວ. ລືມ ລືມອ້າຍສະເຖີດນວນນ້ອງ ອ້າຍນີ້ຈົນເງິນທອງ ບອກໃຫ້ນ້ອງຈະໄດ້. ຖືວ່າເຮົາຄົນເຂົ້າກັນເປັນທີ່ຮຽບຮ້ອຍທຸກຄົນເອີຍ ຂີ້ປາ ສົ້ມຂີ້ປານະ ຖືວ່າຫຼາຍເຕີບເນາະ. ມື້ອື່ນນີ້ກໍພໍດີເຕັມນະທຸກຄົນ ຄິດວ່ານະ. ອັນນີ້ກໍຄືປູປານານ້ຳທີ່ເຮົາຫາໄດ້ໃນມື້ນີ້ທຸກຄົນເອີຍ ມື້ດຽວນະ. ນີ້ ເພາະວ່າເຮົາໃສ່ສອງທີມເນາະ ຫົວໜ້າໃຫຍ່ກໍເພິ່ນໃສ່ວັງເທິງ ແລ້ວກໍສ່ວນນາຍພານເອງກໍໃສ່ວັງລຸ່ມນະ ໃສ່ ຖືວ່າໄດ້ຫຼາຍເຕີບ ສອງຮ້ານນີ້ເຕັມເບິດທຸກຄົນເອີຍ. ເອົາ ທີມງານເຮົາແຕ່ລະຄົນພາກັນລີບສາງມອງເລີຍ ຊິໄປໃສ່ອີກ ຢ້ານບໍ່ທັນເວລາເຮົາທຸກຄົນເອີຍ. ມາ ມາ ທຸກຄົນກິນເຂົ້າແລງນຳກັນ ກັບເຂົ້າເຮົາກະນີ້ແຫຼະ ໜຶ້ງປາທຸກຄົນ ໜຶ້ງປາກົດນະ ພານແມ່ທັບໜຶ້ງເນາະ ໜຶ້ງປາກົດ. ກິນເຂົ້າກິນນ້ຳແລ້ວພຸ້ນແຫຼະ ນາຍພານກັບພານມອງ ແລ້ວກໍແມ່ທັບຊິຂຶ້ນໄປເທິງພຸ້ນທຸກຄົນ ຫຼັງພະລັງພຸ້ນ ຄືເກົ່າເນາະ ສຸມໄຟຂຶ້ນນອນໜາວຄືເກົ່າທຸກຄົນ. ເໝືອນເດີມບໍ່? ເໝືອນເດີມ ແຫຼະປາ ມື້ອື່ນເອືອບໜຶ່ງນີ້ ປາຂາວ ປາກໍເອືອບໜຶ່ງ. ນີ້ວ່າມັນບໍ່ດົນນີ້ ຖ້າດົນ ຄັນມັນສົມແລ້ວ. ໜຶ້ງປາກໍພໍແຕ່ຄິດຮອດທຸກຄົນເລີຍ ບໍ່ມີໃຜອີ່ມຈັກຄົນ ຫົວໜ້າໃຫຍ່ກໍຈີ່ຮອດເຂົ້າບາດນີ້ ພໍກະເທີນເນາະ. ປາຈັກໂຕວະ ເຮົາໜຶ້ງ ສີ່ໂຕ ປາກົດສີ່ໂຕ ຄົນແປດຄົນ ໂອ້ຍ ບໍ່ພໍກິນທຸກຄົນເລີຍ. ເອົາ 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 ໄຂ ນາຍພານໄຂ ໜຶ້ງປາກໍບໍ່ອີ່ມ ກິນອີກ ກິນໃຫ້ມັນອີ່ມ. ອີ່ມນີ້ມັນກໍມັນນະ. ເອົາ ແມ່ທັບກຸ້ງ ໂອ້ ມັນຂະໜາດ ເບິ່ງ ມັນອີ່ເນາະ ປານີ້ເນາະ. ແຈ່ວກໍແຊບເນາະ ແຈ່ວ ໄປ ໝູໂດດຍັງດີນີ້ ປາໄວ້ທັງນັ້ນກະດູກສີ່ໂຕ ທັງຊີ້ນໝູເອົາໄປກິນເບິດແຫຼະ. ໂອ້ຍ ເກັບມອງກ່ອນທຸກຄົນເອີຍ ວ່າຊິໄດ້ໄປໄຕ່ຕາຄືນນີ້ ບໍ່ໄດ້ໄປຊ້ຳທຸກຄົນ ນອນລືມແຈ້ງເລີຍ ເມື່ອຍແຮງໂພດທຸກຄົນ ມື້ວານນີ້ ໄປຢາມມອງ ມື້ນີ້ກໍໄປກັບແມ່ທັບກຸ້ງແຫຼະທຸກຄົນ ໄປເກັບມາປົດຢູ່ພີ້ເລີຍ. ມື້ວານນີ້ໄປສາມຄົນ ເກັບນຳປົດນຳມື້ວານນີ້ ແລ້ວເດ້ວານນີ້. ມື້ນີ້ຖືວ່າໄປກັນສອງມື້ນີ້ ກັບແມ່ທັບກຸ້ງ ເຮັດກັບເຂົ້າກັບນ້ຳແລ້ວ ກິນເຂົ້າກິນນ້ຳແລ້ວ ຈົນຄ່ຳວານທຸກຄົນເອີຍເນາະ ເມື່ອຍ ແລ້ວກໍໄປກາງມອງອີກ. ວານນີ້ເພິ່ນກໍຂັດທ້າຍເຮືອແມ່ທັບກຸ້ງເນາະ ແຕ່ບໍ່ໄດ້ຖ່າຍໃຫ້ທຸກຄົນເຫັນເບິ່ງເນາະ ບໍ່ໄດ້ຖືກ້ອງໄປນຳມື້ວານນີ້. ຊິໄລ່ແລ້ວບໍ່ຈັກ 7 ໂມງ ເຮົາລົງມາກໍ 6 ໂມງເຄິ່ງນະ. ຕອນນີ້ກໍຄືຊິໄດ້ເວລາ 7 ໂມງແລ້ວທຸກຄົນເອີຍ. ພີ່ໆ ເອົາຊື່ພີ່ເລີຍ ປາຍໄມ້ພີ່ເລີຍ ນີ້ປາຍໄມ້ ຫີນໃນຂ້າງນີ້. ໃຜດອກແມ່ທັບກຸ້ງເພິ່ນ ບ້ານເພິ່ນຢູ່ແມ່ນ້ຳລຳເຊ ພາຍເຮືອຖືວ່າສຸດຍອດລະດັບໜຶ່ງເລີຍທຸກຄົນເອີຍ. ໄປ ບາດນີ້ໄປລຸ້ນກັນຕໍ່ທຸກຄົນ. ໄປຫົວກໍໄຜ່ກ່ອນເດີເຮີ້ຍ ໄປມອງໃຫຍ່ເຮົານີ້ກ່ອນ ຫົວກໍໄຜ່. ລຸ້ນປາໃຫຍ່ກ່ອນ. ຫົວໜ້າເພິ່ນໄປຢາມມອງຄືນນີ້ ເພິ່ນໄດ້ປາໃຫຍ່ໂຕໜຶ່ງເດ້ ປະມານ 4-5 ໂລພຸ້ນບໍ່ຈັກທຸກຄົນເອີຍ ສອກກວ່າພຸ້ນເນາະ ໃຫຍ່ອີ່ຫຼີເພິ່ນໄດ້. ວັງຟົດມັນເກົ່າຫັ້ນແຫຼະ ເພິ່ນໃສ່ວັງໃຫຍ່ຫັ້ນແຫຼະທຸກຄົນ ທີ່ນາຍພານໄດ້ສາມໂຕງວດກ່ອນຫັ້ນເນາະ. ໂອ້ ປາປາກໃຫຍ່ຄືເກົ່າທຸກຄົນ ປາປາກ ປາປາກ. ໂອ້ ໂຕໃຫຍ່ອີ່ຫຼີ ໂອ້ ໃຫຍ່ເລີຍທຸກຄົນ. ເດີ ໂອ້ຍ ໄກ່ປ່າ ແຕ່ວ່າມີທັງໄກ່ປ່າ ມີທັງປາປາກ. ຖືວ່າລ້າງແດກເຮົາກໍໝານໂຕໃຫຍ່ເລີຍທຸກຄົນເອີຍ. ໃສ່ສອບເລີຍເນາະ. ປາປາກເປັນທຸກຄົນ ນີ້ ນີ້ແຫຼະເຂົາວ່າປາປາກເປັນ. ຂະໜາດ 12 ເຊັນເອົາອອກທັງເກບໍ່ໄດ້ເລີຍວະ. ເສຍສະຫຼະຕາມອງເລີຍນີ້. ນີ້ ໂອ້ ບັກໃຫຍ່ເລີຍ ນີ້ ເຂົ້າກະສອບໄວ້ຮຽບຮ້ອຍ. ໂຕໃຫຍ່ເຮົາຈະເອົາເຂົ້າກະສອບເລີຍນະ ຄັນວ່າປານ້ອຍເຮົາກໍຊິເອົາໄວ້ມອງແຫຼະ ໄປປົດຢູ່ທັບເຮົາພຸ້ນແຫຼະທຸກຄົນເອີຍ. ໄປກັນຕໍ່ບັດນີ້. ນີ້ ໂອ້ ອີຫຍັງແດ່ຖືກຢູ່ພຸ້ນ ຢືນໃສ່ມັນເລີຍ. ບໍ່ພາຍກໍໄດ້ເດີ. ເອີຍ ປາ ນີ້ບໍ່ປາຕາໄຊ ປາປາກນ້ອຍກໍມີເດ້. ຍຸງຈັບຍຸງໂລດໝອງ. ບ້ານເຮົາເຂົາເອີ້ນປາຫຼົງງິ້ວນີ້. ກໍອີຫຍັງນີ້. ໂອ້ຍ. ຖືວ່າໂຕນີ້ກໍຖືກເຕີບທຸກຄົນເລີຍເນາະ ເປີດເອີບ ປາບູປາອັນນີ້ມີເບິດທຸກຄົນ. ກໍກັນແນວໃດອີກບັດນີ້. ປາອັນນີ້ຫຼາຍເນາະ. ມີແຕ່ປາເລີຍ. ຖືວ່າເຮົາເກັບລາງເຮົາ ກູ້ລາງເຮົາເປັນທີ່ລຽບຮ້ອຍແລ້ວທຸກຄົນເອີຍ. ກໍຄືມື້ນີ້ກໍບໍ່ຄ່ອຍຖືກປານໃດມື້ນີ້ ຖືກປາຕະພຽນໃຫຍ່ໂຕດຽວເນາະ ໂຕໜຶ່ງ ປະມານໂລກວ່າໆນີ້ແຫຼະ. ປານ້ອຍກະຊິໄດ້ຢູ່ປະມານ ສູງສຸດກະ 10 ໂລນີ້ແຫຼະ ປານ້ອຍລວມໆກັນແລ້ວນະທຸກຄົນເນາະ. ລວມເຖິງປາໃຫຍ່ກະຊິປະມານ 14 ປະມານ 11 12 ໂລນີ້ແຫຼະທຸກຄົນ. ໄປບັດນີ້ ໄປທັບເຮົາ ໄປລຸ້ນກັນວ່າຫົວໜ້າໃຫຍ່ເຮົາ ຫົວໜ້າທີມ ຊິໝານຫຼືບໍ່ໝານເນາະ. ແຕ່ຄືນນີ້ເພິ່ນກະໝານແລ້ວ ຄືນນີ້ເພິ່ນໝານບັກປານວນຈັນ ປະມານ 3 ໂລປາຍນີ້ແຫຼະ ຫຼືວ່າ 4 ໂລນີ້ທຸກຄົນເອີຍເນາະ. ໂຕນັ້ນກະຄືພູລານພະລັງນະທຸກຄົນ ທີ່ເຮົາດຽວເຫັນ ທີ່ເຮົາຈອດລົດໄວ້. ໃສ່ເລີຍ. ປຸ້ມໃສ່ກັນໂລດ. ໂອ້ ລາງນີ້ກໍຖືກຫຼາຍເຕີບເນາະ ຍັດລົງເທິງໄມ້ ໄປປົດເອົາໃໝ່. ໂອ້ ຍັດເບິດສອງລາງໂລດ ບາດດຽວ. ດຶງອອກແດ່ ດຶງອອກໂລດ ໂຕມັນຢ່ອນ. ນີ້ແຫຼະ ເຂົາວ່າໄດ້ຫາບໄດ້ຫາມ. ຕອນນີ້ເຮົາກໍມາຮອດທັບເປັນທີ່ຮຽບຮ້ອຍແລ້ວທຸກຄົນເອີຍເນາະ. ຫົວໜ້າທີມເຮົາກໍມາຄືກັນທຸກຄົນ ເພິ່ນກໍບໍ່ໝານຄືກັນທຸກຄົນເອີຍເນາະ. ກໍຄືໃນມື້ນີ້ ຄືນມື້ນີ້ກໍບໍ່ໝານທຸກຄົນເອີຍ. ການໃສ່ມອງຫາກິນຂອງເຮົາ ມື້ທີສອງເນາະ ຄ່ອຍໝານປານໃດ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດໄວ້ພຽງເທົ່ານີ້ນະ. ລໍຕິດຕາມຄລິບວິດີໂອໜ້ານະທຸກຄົນ. ກໍຄືມື້ນີ້ລ່າປາກິນທຸກຄົນ.